ຕ້ອງເລືອກອາຊີບທີ່ມັກ ແລະ ທຸກໆຢ່າງຈະກາຍເປັນເລື່ອງງ່າຍ. ສິ່ງທີ່ງ່າຍນັ້ນຈະນຳພາທ່ານຜູ້ຊົມໄປສູ່ຄວາມສຳເລັດ. ສະບາຍດີທ່ານຜູ້ຊົມທີ່ຮັກແພງ, ຍິນດີຕ້ອນຮັບທ່ານເຂົ້າສູ່ SVM Screen. ທ່ານໃດທີ່ມີຄວາມສົນໃຈກໍຕ້ອງຕິດຕາມຕັ້ງແຕ່ຕົ້ນຈົນຈົບ, ຕິດຕາມຮັບຊົມເບິ່ງ. ໂຕທີ່ເຮົາກຳລັງເຮັດຢູ່ນີ້ ເຮົາຈະມາໂຊຫຍັງ? ລອງຈິນຕະນາການກັນເບິ່ງ, ລອງນຶກຄິດກັນເບິ່ງ ທີ່ເຮົາກຳລັງຂຽນອອກມານີ້ ແລະ ຟອນທີ່ທ່ານເຫັນຢູ່ໃນປັດຈຸບັນນີ້ ເປັນຟອນຂອງ SVM ເຮົາສະເພາະເລີຍ, ຈະບໍ່ມີຜູ້ໃດທີ່ວ່າເອົາໄປກັອບປີ້. ກະຊິມີຢູ່ດອກເນາະ ຄົນເອົາໄປກັອບປີ້ນະ, ແຕ່ວ່າຄັນເພິ່ນກັອບປີ້ກະຊິເປັນຊື່ຂອງຮ້ານເຮົາຄືເກົ່າ. ທ່ານຜູ້ຊົມຕ້ອງເບິ່ງເລີຍ ຟອນ ຫຼັງຈາກທີ່ວ່າຊື້ໄປແລ້ວ ຂຶ້ນໜ້າດ້ວຍ SVM ກະມາຈາກຮ້ານ SVM ເຮົາ. ທີ່ເຮົາກຳລັງປິ່ນຢູ່ນີ້ກໍເປັນໝຶກຊັບລິມິເຊັນ ແລະ ເຈ້ຍຊັບລິມິເຊັນ ຈັດຢູ່ໃນເກຣດ A ເນາະ. ໃຫ້ທ່ານຜູ້ຊົມສັງເກດເບິ່ງ ເຈ້ຍຕ້ອງເປັນເຈ້ຍທີ່ມີຄວາມໜາ ສາມາດຮອງຮັບນ້ຳໝຶກທີ່ມີການພົ່ນອອກມາໄດ້ແບບເຕັມ 100%. ເຮົາເທສງ່າຍໆ ເຈ້ຍຄຸນນະພາບດີ ເວລາທີ່ເຮົາປິ່ນອອກມາ ເຮົາໃສ່ຄ່າຂອງການປິ່ນຢູ່ໃນລະດັບສູງ ເວລາພົ່ນໝຶກອອກມາ ຈະພົ່ນໝຶກອອກມາຫຼາຍ ແລະ ເຈ້ຍອີກໂຕໜຶ່ງທີ່ບອກວ່າເປັນເກຣດ A ແລະ ດີນັ້ນ ກໍເອົາມາປິ່ນຄືກັນ ແລ້ວມາສຳຜັດເບິ່ງວ່າເຈ້ຍໂຕໃດຈະແຫ້ງໄວກວ່າກັນ, ເຈ້ຍໂຕໃດຈະດູດຊັບນ້ຳໝຶກໄດ້ດີກວ່າກັນ ແລະ ເວລາໄປພິມ ເຈ້ຍໂຕໃດຈະຖ່າຍສີອອກມາໄດ້ດີກວ່າກັນ. ນ້ຳໝຶກກໍສຳຄັນຄືກັນ, ດີແຕ່ເຈ້ຍ ນ້ຳໝຶກບໍ່ດີ ກໍໄປຄູ່ກັນບໍ່ໄດ້, ສະນັ້ນຕ້ອງດີໄປທັງສອງ. ສະນັ້ນທັງໝົດນີ້ແມ່ນມີຈຳໜ່າຍຢູ່ທີ່ SVM ພຽງຮ້ານດຽວເທົ່ານັ້ນ. ຕອນທ້າຍເຮົາຈະມາຝາກເບີໄວ້ເດີທ່ານຜູ້ຊົມເດີ, ຕິດຕາມໄປນຳກັນ. ຕອນນີ້ຕົວເລກເຮົາອອກມາແລ້ວ, ຊື່ວ່າຟອນ SVM ອອກມາແລ້ວ, ທ່ານຜູ້ຊົມສັງເກດເບິ່ງເລີຍ. ນີ້ ດຽວເຮົາຈັບໃຫ້ທ່ານຜູ້ຊົມໄດ້ເຫັນນຳກັນ. ນີ້ຈະເປັນໜັງສືປິ່ນດ້ານເນາະ, ເປັນເທັກນິກພິເສດ. ທ່ານໃດຍັງບໍ່ທັນຮູ້ວິທີ ບໍ່ຕ້ອງກັງວົນເລີຍ, ທີມງານເຮົາສອນໃຫ້ເຕັມທີ່ກັນເລີຍ. ທຸກທ່ານທີ່ມາຊື້ຕ້ອງໄດ້ຮຽນໝົດທຸກໆຄົນເລີຍ, ທີມງານເຮົາເນັ້ນ. ແລະ ຕົວເລກທີ່ເຮົາກຳລັງຈະປິ່ນອອກມາເປັນອີກເລກ 8 ໜຶ່ງໂຕ, ຕ້ອງເປັນປິ່ນອອກມາເປັນໃບທີສອງ. ສະເຫຼີຍໃຫ້ເລີຍເນາະ, ກໍຄືເຮົາຈະພິມເປັນເສື້ອກິລາ, ເປັນໂຮງຮຽນ ມ.ປາຍ ທົ່ງໂປ່ງ ເປັນເລກ 88. ແຕ່ວ່າຢ່າສູ່ຟ້າວປິດເຟສບຸກກັນເດີ, ເບິ່ງກັນໄປໃຫ້ຈົບກ່ອນ, ເພາະວ່າຈະເປັນເທັກນິກພິເສດໂຕໜຶ່ງ ຈະເຮັດໃຫ້ເຮົາພິມອອກມາ ງານພິມຂອງເຮົາຈະສວຍງາມ. ຕອນນີ້ເລກ 8 ໃບທີສອງກຳລັງອອກ. ສຳລັບຕົວໜັງສືທີ່ຈິງ ເຮົາຈະມີເທັກນິກໃຫ້ຜູ້ໃດທີ່ວ່າມີການຂຽນໜັງສືແບບຍາວໆ ມັນຈະບໍ່ພໍພື້ນທີ່ທີ່ຈະໃສ່ຢູ່ແລ້ວ. ເຮົາສັງເກດເບິ່ງດ້ານຫຼັງຂອງເຮົາ ເຮົາຊິໄປພິມຍາວ, ສະນັ້ນມັນຕ້ອງໄດ້ມີການຫຍໍ້, ສະນັ້ນຕ້ອງໄດ້ມາເບິ່ງວ່າຕົວຫຍໍ້ເປັນໄປຕາມຫຼັກການຫຼືບໍ່. ອັນນີ້ແມ່ນທາງທີມງານເຮົາສອນໃຫ້. ແລະ ຝາກໄວ້ເນາະ ມີໂປຣໂມຊັນສະເພາະຕອນນີ້, ໂປຣໂມຊັນພິເສດ ທັງລົດລາຄາ ແລະ ກະເພີ່ມຂອງແຖມເຂົ້າໄປອີກຈຳນວນຫຼວງຫຼາຍ. ພິເສດເຂົ້າມາຕື່ມເນາະ, ມີງານທີ່ເປັນລະດັບພຣີມຽມ ຕິດທົນຈົນເສື້ອໂດກ. ໂຕນີ້ແມ່ນເຮົາເອົາມາສອນຟຣີຢູ່ໃນຊ່ວງໂປຣໂມຊັນນີ້. ຖ້າຜູ້ໃດພາດໂຕນີ້ກໍຖືວ່າເຮົາບໍ່ໄດ້ສອນໃຫ້ເລີຍ. ໝາຍຄວາມວ່າ ຖ້າວ່າໄປຊື້ເຄື່ອງມາຈາກຕ່າງປະເທດ ຫຼືວ່າຊື້ມາຈາກແຫຼ່ງອື່ນໆ ແມ່ນທາງທີມງານເຮົາຈະບໍ່ໄດ້ສອນໃຫ້. ອັນນີ້ບອກໄວ້ກັບທ່ານຜູ້ຊົມເລີຍ, ຖ້າວ່າທ່ານໃດຊື້ຈາກ SVM ແມ່ນຕ້ອງໄດ້ຮຽນຮູ້ແນ່ນອນ, ຕິດທົນຈົນເສື້ອໂດກ. ບໍ່ວ່າຊິເອົາໄປພິມໃສ່ເສື້ອແຈັກເກັດ ໂຕທີ່ພິມຍາກທີ່ສຸດ, ທ່ານຜູ້ຊົມທີ່ວ່າຊື້ເຄື່ອງມາຈາກແຫຼ່ງອື່ນໆ ລອງເອົາມາເບິ່ງໂລດ, ພິມໄດ້ບໍ່? ພິມໃສ່ເສື້ອແຈັກເກັດ, ພິມໃສ່ເສື້ອໜາໆ, ເສື້ອຢີນ, ມາຫາ SVM ເຮົາພິມໄດ້ຢ່າງແນ່ນອນ. ຖ້າພິມໄດ້ແບບນີ້ແລ້ວ ເສື້ອສີດຳຍິ່ງຈະເປັນສິ່ງທີ່ວ່າງ່າຍໄປກວ່າເສື້ອແຈັກເກັດກັນອີກ. ອັນນີ້ເປັນເທັກນິກພິເສດ, ເປັນການຄົ້ນຄວ້າພິເສດຂອງ SVM ຈະບໍ່ມີສອນຢູ່ບ່ອນອື່ນໆຢ່າງແນ່ນອນ. ແລະ ລາຄາຫຼຸດລົງຈາກປົກກະຕິ ທ່ານຈະເຫຼືອເງິນອີກປະມານ 7-8 ແສນຫັ້ນແຫຼະ. ລອງໄປຄຳນວນເບິ່ງກໍແລ້ວກັນ. ແລ້ວກໍຂອງແຖມໄດ້ຢ່າງຫຼວງຫຼາຍ. ງານເພີ່ມເຂົ້າມາ ເຮົາສາມາດເອົາໄປພິມໄດ້ຫຼາຍໆງານ, ບໍ່ວ່າຊິເປັນງານພິມເສື້ອ, ໝວກ, ຈອກຈານ, ພິມຮູບໃສ່ກັບທາດກະດູກ ຫຼືວ່າພິມຮູບໄປຕັ້ງໂຊ, ມີງານພິມເຄສໂທລະສັບ, ພິມພວງກຸນແຈ. ນີ້ແມ່ນ SVM ເຮົາສັນຫາມາໃຫ້ກັບທ່ານຜູ້ຊົມ. ສະນັ້ນແລ້ວ SVM ເຮົາແມ່ນຄົບເຄື່ອງເລື່ອງງານພິມ, ຫ້າມພາດເດັດຂາດທ່ານຜູ້ຊົມ. ຊ່ວງນີ້ໂປຣໂມຊັນພິເສດ. ອີກງານໜຶ່ງກໍຄືຈະເປັນງານຂອງປ້າຍເສື້ອນັກຮຽນ, SVM ເຮົາກໍນຳເຂົ້າມາບໍລິການ ມາສອນໃຫ້ກັບທ່ານຜູ້ຊົມ. ໃບທີສອງອອກມານີ້ແລ້ວເນາະ, ຈັບດົນເຕີບ, ຢ່າສູ່ຟ້າວລຳຄານກັນເທື່ອເດີ. ເອົາເປັນວ່າເຮົາຈະພາທ່ານຜູ້ຊົມໄປທີ່ໜ້າລີດສະກຣີນກັນເລີຍເນາະ. ແລະ ທີ່ທ່ານຜູ້ຊົມເຫັນຢູ່ໃນປັດຈຸບັນນີ້ເນາະ, ມີໝວກ SVM ງາມໆເລີຍ. ໂຕນີ້ແມ່ນເຮົາເອົາມາແຈກຟຣີເດີ. ຈະມີກະຕິກາໃຫ້ຫຼິ້ນເກມ, ສາມາດເຂົ້າໄປກົດໄລກົດແຊຢູ່ເພຈເຮົາໄດ້ເລີຍ. ເຄື່ອງລີດສະກຣີນຂອງ SVM ຈະເປັນລຸ້ນສາມປຸ່ມກົດ. ດຽວເຮົາຈະໂຟກັສໃຫ້ກັບທ່ານຜູ້ຊົມໄດ້ເຫັນກ່ອນ. ເຫັນກັນບໍ່ທ່ານຜູ້ຊົມ? ດຽວເຂົ້າມາເບິ່ງຕົວຈິງຢູ່ທີ່ SVM ກໍແລ້ວກັນເນາະ. ຢາກລືມຕາແດ່. ຈະເປັນລຸ້ນສາມປຸ່ມກົດ, ເປັນລະບົບອົງສາເຊ, ໃຫ້ຄວາມຮ້ອນໄດ້ດີກວ່າລະບົບອົງສາຟາເຣນໄຮ. ເວລາພິມຮູບໃສ່ແຜ່ນຫີນໄປຕັ້ງໂຊ, ຕິດໃສ່ທາດກະດູກ, ພິມເຄສໂທລະສັບໄດ້ສະບາຍເລີຍ. ແຕ່ວ່າທີ່ເຮົາຈະມາເຮັດໃຫ້ເບິ່ງໃນປັດຈຸບັນນີ້ກໍຄື ເປັນງານຂອງງານພິມເສື້ອກິລາ. ດຽວເຮົາຈະໃຫ້ທີມງານຂອງເຮົາເຂົ້າໄປສາທິດໃຫ້ກັບທ່ານຜູ້ຊົມໄດ້ເຫັນເລີຍ. ສະວິງໜ້າລີດອອກໄປ. ການເລື່ອນຖາດຮອງລີດຖືວ່າສຳຄັນທີ່ສຸດເນາະ, ຈະເຮັດໃຫ້ແຜ່ນລີດຄວາມຮ້ອນບໍ່ມາໃກ້ມືຂອງເຮົາ. ດັດເສື້ອໄດ້ເລີຍທີມງານ. ຖ້າເປັນລຸ້ນອື່ນແມ່ນບໍ່ສາມາດເລື່ອນຖາດຮອງລີດອອກມາໄດ້, ໂຕນັ້ນຈະເປັນລາຄາຖືກ. ທີມງານເຮົາ ກົດໃຫ້ນັບຖອຍຫຼັງ. ມີແຕ່ເຮົາລໍຖ້າ ໃຫ້ໂຕເຄື່ອງນັບເວລາລົງຮອດສູນ ແລ້ວເຄື່ອງຈະມີສຽງເຕືອນ ແລ້ວເຮົາຈຶ່ງຍົກຂຶ້ນເນາະທ່ານຜູ້ຊົມ. ເອົາເປັນວ່າເຮົາຈະມາລໍຖ້າລຸ້ນນຳກັນວ່າ ງານທີ່ເຮົາພິມອອກມານັ້ນຈະສວຍສົດຂະໜາດໃດ. ຝາກກັນໄວ້ກັບໂປຣໂມຊັນຂອງເຄື່ອງລີດສະກຣີນ SVM ທ່ານໃດທີ່ວ່າສົນໃຈສາມາດໂທເຂົ້າມາປຶກສາກັບທີມງານ SVM. ກ່ອນທີ່ຈະລົງທຶນຕ້ອງໂທເຂົ້າມາປຶກສາກ່ອນເນາະທ່ານຜູ້ຊົມ, ຢ່າຟ້າວຕັດສິນໃຈແບບວ່ອງໄວ ເພາະວ່າຖ້າຜູ້ໃດທີ່ວ່າໄດ້ເປັນສະມາຊິກຂອງ SVM ແລ້ວ ຮັບຮອງວ່າຈະບໍ່ຜິດຫວັງຢ່າງແນ່ນອນ. ທີມງານເຮົາຍົກຂຶ້ນໄດ້ເລີຍ. ເຮົາມາລຸ້ນນຳກັນເນາະທ່ານຜູ້ຊົມເນາະ ວ່າງານພິມຂອງ SVM ເຮົາທີ່ພິມອອກມາແລ້ວຈະມີສີສັນສວຍງາມຂະໜາດໃດ. ຍົກຂຶ້ນໄດ້ເລີຍທີມງານເຮົາ, ເອົາຕົວໜັງສືອອກກ່ອນ, ຄ່ອຍໆເອົາອອກເນາະ. ເອົາເຈ້ຍມາໃຫ້ກັບທ່ານຜູ້ຊົມໄດ້ເບິ່ງກ່ອນ. ທ່ານຜູ້ຊົມສັງເກດເບິ່ງເຈ້ຍນີ້ເລີຍ, ຢູ່ນຳເຈ້ຍນີ້ເຫຼືອພຽງແຕ່ 5% ເທົ່ານັ້ນ, ແລ້ວໄປເບິ່ງຢູ່ທີ່ເສື້ອ 90% 95% ແມ່ນຢູ່ທີ່ເສື້ອເລີຍ. ຕິດທົນຈົນເສື້ອໂດກຢ່າງແນ່ນອນ. ຍັງຕົວເລກເນາະ, ລອງຍົກຂຶ້ນຈັກໂຕໜຶ່ງກ່ອນ. ຕົວເລກຂອງ SVM ເຮົາອອກມາແລ້ວ, ຈັບຂຶ້ນໜ້ອຍໜຶ່ງເນາະ ໃຫ້ເຫັນ. ນີ້ເປັນຟອນ SVM ເຮົາສ້າງຂຶ້ນມາໂດຍສະເພາະເລີຍ. ອີກໂຕໜຶ່ງເນາະ ທີ່ເປັນຕົວເລກ ຍົກຂຶ້ນມາເລີຍ. ເຫຼືອພຽງ 5% ເທົ່ານັ້ນເນາະ. ຢູ່ທີ່ເສື້ອສວຍງາມອີ່ຫຼີທ່ານຜູ້ຊົມ. ດຽວເຮົາຈະຊູມເຂົ້າໄປໃຫ້ກັບທ່ານຜູ້ຊົມໄດ້ເຫັນໃກ້ໆກັນ. ນີ້ເລີຍທ່ານຜູ້ຊົມ, ເຮົາຍ້າຍເຂົ້າມາຢູ່ໃກ້ໆໃຫ້ທ່ານຜູ້ຊົມໄດ້ເຫັນກັນແລ້ວ. ສັງເກດເບິ່ງເລີຍ, ໂຮງຮຽນ ມ.ປາຍທົ່ງປົ່ງ, ສີສັນຄົມຊັດເລີຍ, ພ້ອມດ້ວຍເລກ 88 ແລະ ໂຕໜັງສື SVM Screen. ນີ້ກໍເປັນຜົນງານຂອງເຄື່ອງລີດສະກຣີນທີ່ເປັນລະບົບອົງສາເຊ ສາມປຸ່ມກົດ. ເປັນລຸ້ນດີທີ່ສຸດຂອງ SVM ມີການຮັບປະກັນປ່ຽນຖ່າຍອາໄຫຼ່ຟຣີພາຍໃນ 1 ປີ, ສ້ອມແປງບໍ່ໄດ້ກໍປ່ຽນເຄື່ອງໃໝ່ໃຫ້ຟຣີເລີຍ, ບໍ່ຕ້ອງລໍຖ້າຫຼາຍມື້. ຝາກກັນໄວ້ກັບໂປຣໂມຊັນຂອງ SVM ທັງລົດລາຄາແລ້ວກໍແຈກຂອງແຖມໄປກັນຢ່າງຫຼວງຫຼາຍ. ເພີ່ມຂອງແຖມຂຶ້ນອີກ, ເຂົ້າມາເບິ່ງໄດ້ຢູ່ທີ່ SVM ຕັ້ງຢູ່ບ້ານທົ່ງປົ່ງ. ຍັງມີລາຍການອື່ນໆອີກ, ບໍ່ວ່າຊິເປັນລາຍການທີ່ວ່າຈະພິມເສື້ອໄດ້ແລ້ວ, ຍັງມີພິມໝວກ, ພິມຈອກ, ພິມຈານ, ພິມແຜ່ນຫີນ, ພິມເຄສໂທລະສັບ, ພວງກຸນແຈ ແລະ ທີ່ພິເສດ SVM ມີການອັບເດດຟອນຮູບແບບໃໝ່ ແລະ ມີລາຍພິມເສື້ອແຖມໃຫ້. ລາຍພິມເສື້ອ ທ່ານຜູ້ຊົມບາງຄົນກໍບໍ່ເຂົ້າໃຈວ່າລາຍພິມເສື້ອເປັນແບບໃດ. ຕົວຢ່າງຄືຂອງສົງການ ທີ່ເຮົາແຖມລາຍພິມເສື້ອສົງການ ຄ່ອນຂ້າງງາມຫຼາຍ 30 ກວ່າແບບແຖມໄປແລ້ວ. ແຕ່ວ່າຕອນນີ້ແຖມໂຄງຮ່າງພິມປ້າຍເສື້ອນັກຮຽນ, ແຖມຟອນທີ່ເຮົາອັບເດດໃໝ່ເຂົ້າໄປຈຳນວນຫຼວງຫຼາຍກັນເລີຍ. ຄືທີ່ທ່ານຜູ້ຊົມເຫັນຢູ່ໃນປັດຈຸບັນນີ້ແຫຼະ ແລະ ທີ່ມາຊື້ຢູ່ໃນຊ່ວງໂປຣໂມຊັນນີ້ກໍຈະມີການແຖມໄປ ແລະ ຍັງມີລາຍພິມເສື້ອ ຕົວຢ່າງຄືລາຍພິມເສື້ອໄປຕາມເທດສະການບຸນບັ້ງໄຟ, ບຸນຊ່ວງເຮືອ. ໂຕນີ້ທາງທີມງານເຮົາຈັດໄວ້ເປັນທີ່ຮຽບຮ້ອຍແລ້ວ, ໃນຊ່ວງໂປຣໂມຊັນນີ້ແມ່ນແຖມໃຫ້ ລາຄາລົດກັບແບບພິເສດກັນເລີຍ, ຄຸ້ມສຸດໆເລີຍ, ຄຸ້ມຄ່າກັບເຄື່ອງທີ່ໄດ້ຄຸນນະພາບ. ຢ່າລືມສະໂລແກນຂອງເຮົາ, ເລືອກສິ່ງທີ່ມັກ, ທຸກໆຢ່າງຈະເຮັດໃຫ້ເລື່ອງຍາກຈະກາຍເປັນເລື່ອງງ່າຍ. ຄືທ່ານຜູ້ຊົມເຫັນຢູ່ໃນປັດຈຸບັນນີ້ ຄົງຈະນຶກພາບອອກເລື່ອງງານພິມເສື້ອ. ນອກຈາກທີ່ເຮົາຈະເທຣນນິງເລື່ອງການພິມເສື້ອແລ້ວ, ຍັງພາຄິດໄລ່ຕົ້ນທຶນໃນການຜະລິດ, ຄວນເກັບເທົ່າໃດ, ຕົວໃດຄວນແຖມໄປເລີຍ, ແລ້ວພິມຫຍັງໄດ້ແດ່, ແຕ່ລະງານພິມທາງເຮົາສອນຄົບເຊັດກັນເລີຍ. SVM Screen ທ່ານໃດທີ່ວ່າສົນໃຈ ກໍສາມາດຕິດຕໍ່ເຂົ້າມາໄດ້ທີ່ເບີ 02055733168. ຂໍຂອບໃຈສຳລັບທ່ານຜູ້ຊົມທີ່ວ່າໃຫ້ກຽດຕິດຕາມຮັບຊົມຕັ້ງແຕ່ຕົ້ນຈົນຈົບ. ວິດີໂອຄ່ອນຂ້າງຍາວຫຼາຍ ເພາະວ່າຢາກອະທິບາຍຄວາມຮູ້ໃຫ້ກັບທ່ານຜູ້ຊົມໄດ້ຮັບຮູ້ກັນຈົນເຕັມທີ່ເຕັມຮ້ອຍກັນເລີຍ. ຂໍຂອບໃຈ.